ຄືກ່ອນທີ່ເຮົາຈະແກ້ໄດ້ເນາະ ແມ່ນ ຖ້າວ່າ a ກຳລັງສອງບວກ 2b ເທົ່າ 0, b ກຳລັງສອງບວກ 2c ບວກ 1 ເທົ່າ 0, c ກຳລັງສອງບວກ 2a ບວກ 2 ເທົ່າ 0 ເນາະ, ຈົ່ງຊອກຫາໂຕນີ້ເດີ້. ສະນັ້ນແລ້ວອາຈານຈະພາເຮົາໄປຫານຳກັນເບິ່ງວ່າເຮົາຈະຫາຄຳຕອບໄດ້ຈັ່ງໃດ. ຄືໂຈດທີ່ໃຫ້ມານີ້ອາດຈະເຮັດໃຫ້ເຮົາສັບສົນເນາະ, ແຕ່ວ່ານ້ອງລອງສັງເກດ ມັນຈະຄ້າຍໆກັບລະບົບສົມຜົນເນາະ. ແຕ່ວ່າໃນລະບົບສົມຜົນແຕ່ລະຕົວນີ້ ຖ້ານ້ອງຊິຖອນໄປແລ້ວມາແທນ ຄືກັນກັບການແກ້ສົມຜົນປົກກະຕິທົ່ວໄປເນາະ, ມັນຈະມີຕົວກຳລັງສອງແດ່ ກຳລັງໜຶ່ງແດ່ເດີ້. ແລະ ສັງເກດດີໆແລ້ວ ຈະເຂົ້າກັບຮູບຮ່າງລັກສະນະຂອງເອກະຜົນຂວັນຈື່ເນາະ. ເພາະສະນັ້ນ ນ້ອງຈະສັງເກດວ່າ ຖ້າໃນໝ່ອງທີ່ເປັນ a ເນາະ ມັນບໍ່ເປັນ a ເປັນ b ຈະເປັນເອກະຜົນ ຫຼືວ່າໃນໝ່ອງນີ້ ຖ້າມັນບໍ່ເປັນ a ເປັນ c ແລ້ວຈະເປັນເອກະຜົນ, ບາດນີ້ຖ້າບໍ່ເປັນ c ເປັນ b ແລ້ວຈະເປັນເອກະຜົນຂວັນຈື່ເນາະ. ໃນເມື່ອເຮົາສັງເກດໄດ້ຄືຈັ່ງຊີ້ ວິທີການທີ່ເຮົາຈະຈັບຄູ່ກັນ ແລະ ກາຍເປັນເອກະຜົນໄດ້ ມີແຕ່ນ້ອງເອົາມາບວກເຂົ້າກັນເລີຍເນາະ. ນ້ອງເອົາມາບວກເຂົ້າກັນເນາະ, ນ້ອງຈະໄດ້ເປັນ a ກຳລັງສອງບວກໃຫ້ກັບ 2b ບວກ b ກຳລັງສອງບວກ 2c ບວກ 1 ບວກ c ກຳລັງສອງບວກ 2a ບວກ 2 ເທົ່າ 0 ເນາະ. ແລ້ວນ້ອງເອົາໂຕ a ມາຢູ່ນຳກັນເດີ້, a ກຳລັງສອງບວກ 2a ເນາະ, 1 ມາຈັບກັບມັນ ບວກ b ກຳລັງສອງບວກໃຫ້ກັບ 2b ເລກ 2 ນີ້ມາແບ່ງ 1 ໃສ່ໂຕນີ້ເນາະ ແລະ c ກຳລັງສອງບວກ 2c ບວກ 1 ເທົ່າ 0. ດຽວນີ້ນີ້ຈະສັງເກດວ່າໃນແຕ່ລະຕົວນີ້ ລ້ວນແລ້ວແຕ່ເປັນເອກະຜົນຂວັນຈື່ເນາະ. ໂດຍໃນຂະນະນີ້ເຮົາຈະໄດ້ເປັນ a ບວກ 1 ທັງໝົດກຳລັງສອງເດີ້ ບວກໃຫ້ກັບ b ບວກ 1 ທັງໝົດກຳລັງສອງ ບວກໃຫ້ກັບ c ບວກ 1 ທັງໝົດກຳລັງສອງເທົ່າ 0 ເນາະ. ສະແດງວ່ານ້ອງຈະຖອນໄດ້ເລີຍເນາະ ໃນຕອນນີ້ເດີ້ ແມ່ນ a ບວກ 1 ເທົ່າ 0, b ບວກ 1 ເທົ່າ 0 ແລະ c ບວກ 1 ເທົ່າ 0 ເນາະ. ຄວາມໝາຍກໍຄືເຮົາຈະຖອນໄດ້ມາເປັນ a ເທົ່າກັບລົບ 1, b ເທົ່າກັບລົບ 1 ແລະ c ເທົ່າກັບລົບ 1 ເດີ້. ມີແຕ່ນ້ອງເອົາໄປແທນໃສ່ກັບໂຕເທິງນີ້ເນາະ ແລ້ວຫາຄຳຕອບໄດ້ເລີຍເດີ້. ໂອເຄ ເຮົາຈະລອງມາແທນເບິ່ງເນາະ ວ່າຈະສາມາດທີ່ຈະຫາຄຳຕອບໄດ້ເນາະ. a ກຳລັງ 2025, b ກຳລັງ 2025, c ກຳລັງ 2025 ເນາະ. ເອົາມາແທນໃສ່ ແລ້ວກໍຄຳນວນອອກມາເປັນຄຳຕອບສຸດທ້າຍເລີຍເນາະ. ຂຽນວ່າ ສະນັ້ນເດີ້ ເຮົາຈະໄດ້ a ກຳລັງ 2025 ມາບວກ b ກຳລັງ 2025 ເນາະ ມາບວກ c ກຳລັງ 2025 ຈະເທົ່າກັບລົບ 1 ກຳລັງ 2025 ມາບວກໃຫ້ກັບລົບ 1 ກຳລັງ 2025 ເນາະ ມາບວກໃຫ້ກັບລົບ 1 ກຳລັງ 2025 ນີ້ເທົ່າກັບລົບ 3 ເນາະ ເພາະວ່າລົບ 1 ກຳລັງ 2025 ຈະອອກລົບ 1 ໃນແຕ່ລະຕົວເລີຍ ມັນຈະອອກເປັນລົບ 3 ເປັນຄຳຕອບສຸດທ້າຍເດີ້. ໂອເຄ.